ສະບາຍດີທຸກຄົນ, ມື້ນີ້ຫັ້ນນະ ນ້ອງເຕງມີເລື່ອງທີ່ຈະມາບອກທຸກຄົນເດີ ກໍຄືອີກບໍ່ດົນນີ້ເນາະທຸກຄົນເນາະ ອີ່ແມ່ກໍຊິມາໄທ ເພາະວ່າແມ່ຈະນັ່ງລົດທົວມາໄທເນາະທຸກຄົນເນາະ. ແລ້ວກະນ້ອງເຕງກໍໄດ້ມີການເກັບເງິນໃສ່ກະປຸກອອມສິນແລ້ວເນາະ ກໍຄືເກັບເງິນເພື່ອທີ່ຈະຈອງຕົ໋ວເນາະ ເຄື່ອງບິນເນາະ ເພື່ອທີ່ຈະພາອີ່ແມ່ນັ່ງເຄື່ອງບິນຄັ້ງແລກເນາະ ກັບເອື້ອຍມີນາ ແລ້ວກະກຸກກິກນຳແດ່ເນາະ. ກໍເປັນເງິນສ່ວນທີ່ນ້ອງເຕງຫັ້ນໄດ້ຕັ້ງໃຈເກັບແຮງເນາະ ຕັ້ງໃຈເກັບມາດົນ ເພາະວ່າຄືບາງຄົນອາດຈະມອງວ່າມັນເປັນເງິນໜ້ອຍດຽວແມ່ນບໍ່ ອາດຈະເບິ່ງວ່າມັນເປັນເງິນໜ້ອຍແຮງ ແຕ່ວ່າສຳລັບນ້ອງເຕງມັນເປັນເງິນທີ່ແບບຫຼາຍແຮງຫັ້ນນະທຸກຄົນເນາະ. ກໍໃຊ້ເວລາໃນການເກັບດົນຢູ່ເນາະ. ນ້ອງເຕງກໍໄດ້ເກັບຕັ້ງໃຈ ເພາະວ່າຊິໄດ້ໃຫ້ແມ່ນັ່ງເຄື່ອງບິນ ເພາະວ່າແມ່ເພິ່ນນະ ຢາກມາເຫັນທະເລ ຢາກເຫັນກຸງເທບ ຢາກເຫັນວັດອະລຸນງາມໆ ຢາກນັ່ງລ່ອງເຮືອ ນັ່ງທ່ຽວແມ່ນ້ຳເຈົ້າພະຍາເນາະ ແລ້ວກະຢາກກິນໝູກະທະຢູ່ໄທຊີ້ນະ ແລ້ວກະຢາກນັ່ງເຄື່ອງບິນກັບ ອີ່ຫຍັງຊີ້ນະ. ນ້ອງເຕງກະຊິພາແມ່ເພິ່ນມາທະເລ ມາເບິ່ງມະຫາໄລ ວ່າກະນ້ອງເຕງໃຊ້ຊີວິດເປັນຢູ່ຈັ່ງໃດ ແລ້ວກະຕອນກັບໄປກະນ້ອງເຕງກະຊິກັບລາວພ້ອມກັບອີ່ແມ່ ກໍຄືຈະເປັນການພາອີ່ແມ່ນັ່ງເຄື່ອງບິນກັບ. ເພາະວ່າບາງຄົນກໍບອກວ່າ ເອີຍ ນ້ອງຕຸກຕາ ເປັນຫຍັງຄືແບບວ່າບໍ່ມີເງິນ ເປັນຫຍັງກໍຕ້ອງ ນ້ອງເຕງຍັງຮຽນຢູ່ໃດ໋ ເປັນຫຍັງຄືບໍ່ຖ້າຕົວເອງເມືອພ້ອມ ຕ້ອງຖ້າເງິນພ້ອມ ຈັ່ງພາແມ່ທ່ຽວທີຫຼັງ. ຊຶ່ງນ້ອງເຕງບໍ່ຄິດແບບນັ້ນ ນ້ອງເຕງຄິດວ່າ ຄືຕາບໃດທີ່ນ້ອງເຕງຍັງມີລົມຫາຍໃຈຢູ່ ນ້ອງເຕງກໍຢາກທີ່ຈະໃຫ້ແມ່ມີຄວາມສຸກໄວໆດອກ ເພາະວ່າຄົນເຮົາບໍ່ຮູ້ວ່າເຮົາຊິຕາຍຈາກກັນມື້ໃດ ບໍ່ຮູ້ວ່ານ້ອງເຕງຊິຕາຍຈາກພໍ່ຈາກແມ່ກ່ອນບໍ່ ກໍອາດຈະ ເຮົາກໍຍັງບໍ່ຮູ້ເນາະ ເພາະວ່າຄົນເຮົາບໍ່ຮູ້ເລື່ອງອະນາຄົດເນາະ ຊີວິດຊິຕາຍມື້ໃດກໍຍັງບໍ່ຮູ້ເນາະ ຖ້າຈະເວົ້າເລື່ອງຄວາມເປັນຈິງຫັ້ນນະ. ສະນັ້ນນ້ອງເຕງຫັ້ນນະເປັນລູກສາວຜູ້ດຽວ ແລ້ວກະໃນເມື່ອມີໂອກາດ ແລ້ວກະຢາກທີ່ຈະເຮັດຄວາມຝັນຂອງອີ່ແມ່ໃຫ້ເປັນຈິງເນາະທຸກຄົນເນາະ. ບາງຄົນອາດຈະເບິ່ງວ່າ ເອີ ບ້ານນອກເຂົ້າເມືອງ ແຕ່ກະຍອມຮັບວ່າບ້ານນອກເຂົ້າເມືອງອີ່ຫຼີທຸກຄົນເນາະ ບໍ່ໄດ້ຖືໂຕວ່າຕົວເອງເປັນຄົນລ່ຳຄົນລວຍອີ່ຫຍັງເນາະ ເພາະວ່າຕອນຍັງນ້ອຍເນາະ ແມ່ກະລ້ຽງເບິ່ງດູແລເຮົາຕັ້ງແຕ່ນ້ອຍຮອດໃຫຍ່. ນ້ອງເຕງໃຫຍ່ມາ ນ້ອງເຕງກະຢາກທີ່ຈະດູແລເພິ່ນ ແລ້ວກະຢາກໃຫ້ຄວາມຝັນຂອງແມ່ໃຫ້ໄດ້ເປັນຈິງເນາະ. ແລ້ວກະເຖິງແມ້ວ່າໃນການທີ່ວ່ານ້ອງຕຸກຕາບໍ່ມີເງິນອີ່ຫຍັງ ແຕ່ວ່ານ້ອງເຕງມີຄວາມຕັ້ງໃຈຂະໜາດທຸກຄົນ ມີຄວາມຕັ້ງໃຈທີ່ຈະພາແມ່ມາ ກະໃຊ້ເວລາໃນການເກັບເງິນເນາະ ໃນການທີ່ວ່າໄດ້ໄລຟ໌ສົດໃນຊ່ອງທາງຕິກຕັອກ ໃນຊ່ອງທາງຢູທູບເນາະ. ນ້ອງເຕງກະບໍ່ໄດ້ເອົາເງິນສ່ວນນັ້ນໄປໃຊ້ຈ່າຍຟຸມເຟືອຍອີ່ຫຍັງເລີຍ ບໍ່ໄດ້ໃຊ້ຈ່າຍແບບມາເລເທເມົາອີ່ຫຍັງເລີຍ ແຕ່ວ່ານ້ອງເຕງເອົາເງິນສ່ວນນັ້ນ ເພື່ອທີ່ຈະເອົາມາເກັບໄວ້ ປ່ອນໃສ່ກະປຸກຕາມທີ່ທຸກຄົນເຫັນໃນຄລິບນີ້ເນາະ ກໍຄືປ່ອນໃສ່ກະປຸກອອມສິນ ແລ້ວກະເພື່ອທີ່ຈະຕັ້ງໃຈເນາະ ເພາະວ່າການຈອງຕົ໋ວກໍເບິດຕັ້ງວ່າ 10,000 ກວ່າບາດຫັ້ນແຫຼະທຸກຄົນເນາະ ເປັນເງິນໄທກໍ 10,000 ກວ່າບາດ ເປັນເງິນກີບກໍປະມານເກືອບ ປະມານ 7-8 ລ້ານກີບເນາະທຸກຄົນເນາະ ເປັນເງິນລາວກໍ 7-8 ລ້ານ 8 ລ້ານກີບ ເອີຍ 8 ລ້ານກີບ ປະມານນີ້ ແຕ່ວ່າເປັນເງິນບາດກໍປະມານ 2 ເອີຍ ປະມານໝື່ນກວ່າເນາະ 14,000 ເນາະ ສີ່ຄົນເນາະ. ນັ້ນແຫຼະທຸກຄົນ ນ້ອງເຕງກໍມີການເກັບ ຕັ້ງໃຈເກັບອີ່ຫຼີທຸກຄົນ ເພາະວ່າຄັນນ້ອງເຕງຄິດວ່າ ຄືບາງທີນະ ເຮົາຊິຖ້າໂອກາດແບບເງິນເມື່ອພ້ອມ ມັນເປັນໄປບໍ່ໄດ້ດອກ ນອກຈາກວ່າເຮົາຕ້ອງຫາໂອກາດ ແລະ ເມື່ອພ້ອມໃຫ້ກັບຕົວເອງ ໃຫ້ກັບທີ່ຈະພາຄົນທີ່ເຮົາຮັກມາທ່ຽວຫັ້ນນະທຸກຄົນເນາະ. ຊຶ່ງນ້ອງເຕງກໍຍອມຮັບວ່າບໍ່ໄດ້ເປັນຄົນທີ່ມີເງິນຫຼາຍ ແຕ່ວ່າກໍມີຄວາມຕັ້ງໃຈໄວ້ ແບບເວລາພີ່ໆ FC ເພິ່ນໃຫ້ຕັງໃຫ້ຂອງຂວັນມາໃນການໄລຟ໌ສົດ ນ້ອງເຕງກໍເອົາເງິນສ່ວນນັ້ນເນາະ ມາເກັບໄວ້ ມາໃສ່ກະປຸກໄວ້ ຖອນມາເປັນເງິນສົດ ເກັບໃສ່ກະປຸກໄວ້ເນາະ ເພື່ອທີ່ຈະເອົາມາສ້າງຝັນໃຫ້ກັບຄົນທີ່ເຮົາຮັກເນາະ. ນັ້ນແຫຼະກໍຄືແມ່ຫັ້ນແຫຼະທຸກຄົນເນາະ. ກະມາໄທເທື່ອນີ້ກໍມີກຸກກິກ ເອື້ອຍມີນາ ແມ່ ທຸກຄົນເນາະ ແລ້ວກໍລວມເຖິງນ້ອງຕຸກນຳເນາະ. ດຽວເຮົາມາຖ້າເບິ່ງນຳກັນເດີວ່າຊິເປັນຈັ່ງໃດເນາະທຸກຄົນເນາະ. ດຽວອີກບໍ່ດົນແມ່ກໍຊິໄດ້ມາແລ້ວ ແລ້ວກໍຮູ້ສຶກດີໃຈເນາະ. ດຽວ ຄືຕອນນີ້ນະ ແບບຕອນທີ່ຈອງຕົ໋ວ ຮູ້ສຶກວ່າ ອຸ້ຍ ແບບແມ່ ລູກເຮັດໃຫ້ແບບ ລູກເຮັດໄດ້ແລ້ວເດີ ທີ່ແບບວ່າຈະພາແມ່ແບບມານັ່ງເຄື່ອງບິນຫັ້ນນະ. ກະນັ້ນແຫຼະ ເຮັດໄດ້ແລ້ວເດີ ທີ່ແບບຈະພາແມ່ມານັ່ງເຄື່ອງບິນກັບລາວນຳກັນຊີ້ນະ. ເປັນຄັ້ງແລກຂອງແມ່ທີ່ໄດ້ຂຶ້ນເຄື່ອງບິນ ແລ້ວກະດຽວຊິພາແມ່ໄປທ່ຽວທະເລ ແລ້ວກະຈະເປັນຄັ້ງແລກຂອງແມ່ອີກ. ຮູ້ສຶກດີໃຈອະ ຕື່ນເຕັ້ນແຮງຕອນນີ້. ກະມີມາບອກສ່ຳນີ້ທຸກຄົນເດີ. ຂອບໃຈຫຼາຍໆ ຂອບໃຈທຸກຄົນທີ່ຄອຍຮັກເອັນດູ ແລ້ວກະຄອຍສົ່ງຂອງຂວັນໃຫ້ເດີ. ຂອບໃຈຫຼາຍໆເດີ. ແລ້ວກະຄລິບນີ້ຂໍຕົວລາໄປກ່ອນເຈົ້າ. ສະບາຍດີ.